ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານຜູ້ຊົມເຂົ້າໃຈແບບດຽວກັບຂ້າພະເຈົ້າບໍ່ວ່າ ໃນປັດຈຸບັນນີ້ ອາເມລິການັ້ນບໍ່ຕ່າງກັບໝາຈົນຕອກ ຫຼືວ່າໝາບໍ່ມີທາງສູ້ດີໆນີ້ເອງທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ເພາະເວລານີ້ອາເມລິການັ້ນຕົກຢູ່ໃນທ່າຮັບຫຼາຍດ້ານ, ບໍ່ວ່າຈະເປັນການຖືກກ່າວປະນາມຈາກນານາຊາດທີ່ເຂົ້າໄປໂຈມຕີ ໄປເຂັນຂ້າຮາວີ ແລະ ໃຫ້ການສະໜັບສະໜູນອິດສະຣາເອວຂ້າລ້າງເຜົ່າພັນຊາວປາເລສໄຕນ໌. ອາເມລິກາໂຈມຕີໂຮງຮຽນ, ໂຈມຕີໂຮງໝໍ ແລະ ໂຈມຕີສະຖານທີ່ພົນລະເຮືອນອື່ນໆຂອງປະເທດອີຣານ, ເຮັດໃຫ້ເກີດການສູນເສຍ, ບໍ່ວ່າຈະເປັນຊີວິດ ແລະ ຊັບສິນນັ້ນ ຕ່າງກໍເສຍຫາຍໜັກໄປຕາມໆກັນ. ອັນນັ້ນມັນໄດ້ກໍ່ໃຫ້ເກີດສຽງວິພາກວິຈານ ແລະ ການກ່າວປະນາມຈາກນານາຊາດຕໍ່ສະຫະລັດອາເມລິກາເປັນວົງກວ້າງ ແລະ ຫຼາຍປະເທດກໍບໍ່ເຫັນດີເຫັນງາມກັບສະຫະລັດອາເມລິກາໃນຄັ້ງນີ້. ເພາະສະນັ້ນ ໃນໄລຍະຫຼັງໆມານີ້ ພວກເຮົາຈຶ່ງປາກົດເຫັນສະຫະລັດອາເມລິການັ້ນ ພະຍາຍາມຊອກຫາທາງລົງຂອງສົງຄາມທີ່ມັນເກີດຂຶ້ນ ທີ່ຕົນເອງນັ້ນກໍ່ຂຶ້ນລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງທ່ານຜູ້ຊົມ. ໃນໄລຍະຜ່ານມານັ້ນ ສະຫະລັດອາເມລິກາພະຍາຍາມໄກ່ເກ່ຍກັບອີຣານໂດຍຜ່ານປະເທດທີສາມ, ບໍ່ວ່າຈະເປັນປະເທດຣັດເຊຍ, ປະເທດຈີນ, ປະເທດປາກິສຖານ, ປະເທດຕຸລະກີ ແລະ ກໍປະເທດທີສາມອື່ນໆ ທີ່ອາເມລິກາເຫັນວ່າໜ້າຈະມີປະໂຫຍດໃນການໄກ່ເກ່ຍໃຫ້ສົງຄາມທີ່ຕົນເອງກໍ່ຂຶ້ນກັບອີຣານນັ້ນຢຸດຕິລົງໄດ້. ແຕ່ຫຼັງຈາກມີການໄກ່ເກ່ຍກັນມາຫຼາຍຮອບແລ້ວໂດຍທາງອ້ອມ, ໂດຍທີ່ທັງສອງປະເທດນັ້ນຍັງບໍ່ທັນໄດ້ນັ່ງປະເຊີນໜ້າເຈລະຈາກັນໂດຍກົງ ດັ່ງທີ່ມັນເກີດຂຶ້ນຢູ່ໃນປະເທດປາກິສຖານນັ້ນ. ຫຼັງຈາກມີການເຈລະຈາທຸກຄັ້ງ, ອາເມລິກາພະຍາຍາມກໍ່ສະຖານະການ ຫຼືວ່າສ້າງສະຖານະການ ເພື່ອເຮັດໃຫ້ສະຖານະການດັ່ງກ່າວນັ້ນຕຶງຄຽດຂຶ້ນມາກວ່າເກົ່າ. ແລະ ໃນເວລານີ້ກໍເຊັ່ນດຽວກັນທ່ານຜູ້ຊົມ, ຫຼັງຈາກທີ່ສະຫະລັດອາເມລິການັ້ນໄດ້ໂຈມຕີບັນດາພື້ນຖານໂຄງລ່າງທາງການທະຫານຂອງອີຣານເກືອບວ່າໝົດແລ້ວກໍວ່າໄດ້ທ່ານຜູ້ຊົມ, ອາເມລິກາກໍເລີ່ມຫັນມາໂຈມຕີແຫຼ່ງທີ່ເປັນຈຸດຍຸດທະສາດຮັບໃຊ້ທາງດ້ານພົນລະເຮືອນ, ບໍ່ວ່າຈະເປັນໂຮງກັ່ນນ້ຳມັນ, ໂຮງງານໄຟຟ້າ ຫຼືວ່າສະຖານີໄຟຟ້າ, ບັນດາສະຖາບັນການສຶກສາ, ໂຮງໝໍ ແລະ ນອກຈາກນັ້ນ ອາເມລິກາເອງກໍຍັງໄດ້ໂຈມຕີສະຖາບັນທີ່ເປັນການສ້າງຄົນ, ໂດຍສະເພາະແມ່ນມະຫາວິທະຍາໄລຂອງອີຣານນັ້ນເອງທ່ານຜູ້ຊົມ. ແລະ ລ່າສຸດ ອາເມລິກາເອງກໍໄດ້ຂົ່ມຂູ່ວ່າອາເມລິການັ້ນຈະໂຈມຕີໂຮງກັ່ນນ້ຳມັນຂອງອີຣານຢູ່ໃນເກາະຄາກ ຫຼືວ່າຢູ່ໃກ້ໆກັບປະເທດອີຣານນັ້ນເອງ. ແລະ ລ່າສຸດອາເມລິກາເອງກໍໄດ້ອອກມາປະກາດວ່າ ອາເມລິການັ້ນອາດຈະໂຈມຕີໂຮງງານນ້ຳດື່ມຂອງອີຣານ. ຖ້າຫາກວ່າອາເມລິກາໂຈມຕີໂຮງງານນ້ຳດື່ມຂອງອີຣານແທ້, ແນ່ນອນງານນີ້ຜົນກະທົບກໍຈະເກີດຂຶ້ນເປັນວົງກວ້າງຕໍ່ພົນລະເຮືອນຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະແມ່ນໃນຕົວເມືອງໃຫຍ່ໆນັ້ນ ຈະຂາດແຄນນ້ຳດື່ມນ້ຳໃຊ້ຢ່າງໜັກໜ່ວງ ແລະ ຈະກໍ່ໃຫ້ເກີດ ເຂົາເອີ້ນວ່າອຸທົກກະໄພຕໍ່ມວນມະນຸດສະຍະຊາດຢ່າງແນ່ນອນທ່ານຜູ້ຊົມ. ເຊິ່ງສິ່ງທີ່ອາເມລິກາໄດ້ປະກາດອອກມາຈະໂຈມຕີນັ້ນ ກໍລ້ວນແລ້ວແຕ່ເປັນລະເມີດກົດໝາຍລະຫວ່າງປະເທດ ແລະ ລະເມີດສິດທິມະນຸດ ຫຼືວ່າຫຼັກການມະນຸດສະທຳທັງສິ້ນທ່ານຜູ້ຊົມ. ແຕ່ມາຮອດນາທີນີ້ ເວລານີ້ ອາເມລິການັ້ນບໍ່ຕ່າງກັບໝາຈົນຕອກ ຫຼືວ່າບໍ່ຕ່າງກັບໝາບໍ່ມີທາງສູ້ດີໆນີ້ເອງທ່ານຜູ້ຊົມ. ເພາະສະນັ້ນ ສິ່ງໃດທີ່ເຮັດໃຫ້ເກີດຜົນກະທົບ ຫຼືວ່າເກີດຄວາມເດືອດຮ້ອນຕໍ່ປະເທດອີຣານ, ຕໍ່ພົນລະເມືອງຂອງອີຣານຫຼາຍທີ່ສຸດ, ອາເມລິກາຈະພະຍາຍາມໂຈມຕີຈຸດຍຸດທະສາດຈຸດເຫຼົ່ານັ້ນທັນທີ, ບໍ່ວ່າຈຸດຍຸດທະສາດເຫຼົ່ານັ້ນຈະຮັບໃຊ້ທາງດ້ານພົນລະເຮືອນຫຼາຍປານໃດກໍຕາມ, ອັນນັ້ນອາເມລິກາຈະໂຈມຕີມັນທຸກຫົນທຸກແຫ່ງ. ແລະ ຈາກການນາບຂູ່ກ້າວໄປເຖິງການລົງມືໂຈມຕີຂອງສະຫະລັດອາເມລິກາໃນຄັ້ງນີ້ນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນແລ້ວວ່າ ປະເທດໃດກັນແທ້ທີ່ເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງປະເທດອື່ນ, ປະເທດໃດກັນແທ້ທີ່ເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສັນຕິພາບໂລກ ແລະ ປະເທດໃດກັນແທ້ເປັນຜູ້ທີ່ລະເມີດຫຼັກການ ຫຼືວ່າກົດໝາຍລະຫວ່າງປະເທດ. ອັນນັ້ນທ່ານຜູ້ຊົມໜ້າຈະຮູ້ກັນດີ ແລະ ຂ້າພະເຈົ້າກໍຂໍຢ້ຳວ່າ ແນ່ນອນມັນຕ້ອງເປັນປະເທດສະຫະລັດອາເມລິກາຢ່າງແນ່ນອນທ່ານຜູ້ຊົມ. ເຊິ່ງຂ້າພະເຈົ້າເອງກໍເຊື່ອແນ່ວ່າ ຖ້າຫາກວ່າອາເມລິການັ້ນເລືອກໂຈມຕີຈຸດຍຸດທະສາດທີ່ຮັບໃຊ້ທາງດ້ານພົນລະເຮືອນ, ບໍ່ວ່າຈະເປັນໂຮງກັ່ນນ້ຳມັນ, ສະຖານີໄຟຟ້າ ແລະ ກໍສະຖານີກັ່ນນ້ຳຈືດຂອງອີຣານ, ແນ່ນອນອີຣານກໍຈະສວນກັບໃນລັກສະນະດຽວກັນ, ໂດຍສະເພາະແມ່ນບັນດາປະເທດພັນທະມິດຂອງສະຫະລັດອາເມລິການັ້ນ ແມ່ນອາໄສກັ່ນນ້ຳທະເລມາເປັນນ້ຳຈືດ ກວມເປີເຊັນຫຼາຍກວ່າປະເທດອີຣານຢ່າງຫຼີກລ່ຽງບໍ່ໄດ້. ເພາະສະນັ້ນ ຖ້າຫາກວ່າສະຫະລັດອາເມລິການັ້ນເລືອກໂຈມຕີປະເທດອີຣານ, ໂດຍສະເພາະແມ່ນ ເລືອກໂຈມຕີໂຮງງານຜະລິດນ້ຳຈືດຂອງອີຣານແລ້ວ, ແນ່ນອນອີຣານກໍຈະໂຈມຕີກັບບັນດາໂຮງງານຜະລິດນ້ຳຈືດຂອງບັນດາປະເທດທີ່ເປັນພັນທະມິດຂອງສະຫະລັດອາເມລິກາທັນທີ ແລະ ງານນີ້ແນ່ນອນຜົນກະທົບ ຫຼືວ່າຫາຍະນະໄພພິບັດຕ່າງໆ ກໍຈະເກີດຂຶ້ນກັບປະຊາຊົນ ຫຼືວ່າມວນມະນຸດໃນຂົງເຂດຕາເວັນອອກກາງຢ່າງແນ່ນອນທ່ານຜູ້ຊົມ. ແນ່ນອນສິ່ງທີ່ມັນເກີດຂຶ້ນນັ້ນກໍຈະເຮັດໃຫ້ເມືອງໃຫຍ່ໆໃນຕາເວັນອອກກາງນັ້ນ ບໍ່ວ່າຈະເປັນທີ່ຊາອຸດີອາຣາເບຍ, UAE, ກາຕາ, ບາເຣນ ຫຼືວ່າຄູເວດນັ້ນ ກໍຈະໄດ້ຮັບຜົນກະທົບ ໂດຍສະເພາະຈະບໍ່ມີການສະໜອງນ້ຳຈືດໃຫ້ກັບບັນດາເມືອງໃຫຍ່ໆເຫຼົ່ານີ້ຢ່າງແນ່ນອນທ່ານຜູ້ຊົມ. ຜົນກະທົບມັນຈະບໍ່ເກີດຂຶ້ນສະເພາະກັບປະເທດອີຣານພຽງປະເທດດຽວເທົ່ານັ້ນທ່ານຜູ້ຊົມ. ຖ້າຫາກວ່າບັນດາປະເທດພັນທະມິດຂອງອາເມລິກາ ຫາກຍັງບໍ່ມີການກົດດັນປະເທດອາເມລິກາທີ່ຈະໂຈມຕີບໍ່ນ້ຳຈືດ ຫຼືວ່າແຫຼ່ງຜະລິດນ້ຳຈືດຂອງອີຣານແລ້ວ, ອີຣານເອງກໍມີສິດຊອບທຳທີ່ຈະໂຈມຕີກັບໃນລັກສະນະແບບດຽວກັນທ່ານຜູ້ຊົມ. ງານນີ້ເຮົາກໍຕ້ອງລອງລໍຖ້າຕິດຕາມຮັບຊົມຮັບຟັງນຳກັນວ່າ ອາເມລິກາຈະກ້າໂຈມຕີຕາມທີ່ໄດ້ຂູ່ອີຣານໄວ້ຫຼືບໍ່? ຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນທ່ານຜູ້ຊົມ. ສະບາຍດີ.